ມີແມ່ໃຫຍ່ຜູ້ໜຶ່ງເນາະ ລາວໄດ້ອອກມາເວົ້າກ່ຽວກັບໂຮງໝໍຢູ່ທີ່ປະເທດລາວເນາະ ລາຄາແພງເກີນເນາະທຸກຄົນ ຄົນຈົນຄືຊິບໍ່ມີປັນຍາໄປຫາໝໍເນາະ. ລາວກໍຖາມວ່າ ເປັນຫຍັງເນາະ ຄືມັນແພງແທ້ເນາະ ແພງເກີນເຫດເນາະ ແຕ່ວ່າລາວຫັ້ນໄດ້ມາຫາໝໍຢູ່ໄທ ລາຄາຄືຖືກແທ້ ຖືກກວ່າຢູ່ບ້ານເຮົາ. ໝໍລາວນີ້ຂ້ອຍຂໍບອກກ່ອນເດີເນາະ ຂ້ອຍບໍ່ໄດ້ອວຍປະເທດໄທ ແຕ່ຂ້ອຍເວົ້າຄວາມຈິງເນາະ ມັນບໍ່ໄດ້ວ່າແຕ່ວ່າລາຄາແພງໃດ ມັນສ່ຽງອີກເນາະ ສ່ຽງທີ່ວ່າເຈົ້ານີ້ໄປຮັກສາແລ້ວມັນຊິດີບໍ່ເນາະ ດີບໍ່ດີບາງຄົນນີ້ໄປຫາໝໍຢູ່ລາວນີ້ເນາະ ບໍ່ແລ້ວເນາະ ບໍ່ເຊົາບໍ່ຫາຍ ຕ້ອງໄດ້ມາຫາໝໍຢູ່ໄທເນາະ ມາແກ້ຢູ່ທີ່ປະເທດໄທ ຈົບຢູ່ທີ່ປະເທດໄທ ໝໍໄທເນາະ. ອັນພວກທີ່ປົກປ້ອງປະເທດຕົວເອງຫັ້ນນະ ປົກປ້ອງລັດຖະບານໂກງຊາດກິນເມືອງ ປົກປ້ອງລາວແດງຫັ້ນນະ ສູເຫັນລະຫວາເນາະ ວ່າປະເທດເຮົານີ້ນະ ມັນມີອີ່ຫຍັງທີ່ແບບຊ່ອຍເຫຼືອປະຊາຊົນໃນລັດຖະບານນີ້ ມັນມີແຕ່ໂກງກິນປະຊາຊົນເນາະ. ມຶງກໍຍັງໜີບໍ່ພົ້ນປະເທດເສລີ ໜີບໍ່ພົ້ນປະເທດໄທ. ມຶງບອກວ່າປະເທດລາວດີ ປະເທດລາວຈະເລີນຈັ່ງຊັ້ນຈັ່ງຊີ້ ມຶງຄືບໍ່ກັບໄປປະເທດລາວພຸ້ນ? ມັນຈະເລີນແຕ່ໃນສາຍຕາມຶງເນາະ ແຕ່ໃນຄວາມຮູ້ສຶກຂອງຄົນລາວແທ້ໆ ມັນບໍ່ໄດ້ຈະເລີນເນາະ. ຄຳວ່າຈະເລີນມັນຄືຊີວິດການເປັນຢູ່ທີ່ມັນດີເນາະ ມັນມີອຳນວຍຄວາມສະດວກຕ່າງໆ ແຕ່ອັນນີ້ມັນບໍ່ມີເນາະ. ໂຮງໝໍກໍບໍ່ມີ ໂຄງສ້າງພື້ນຖານອີ່ຫຍັງຕ່າງໆກໍບໍ່ດີ ມັນຄືບັນຫາຂອງໂຄງສ້າງ ບັນຫາທຸກໆຢ່າງມັນກໍເລີ່ມມາຈາກການສຶກສາເນາະ ມັນເລີ່ມມາຈາກການສຶກສານີ້ແຫຼະເນາະ. ໂຮງໝໍກໍບໍ່ດີ ຖະໜົນຫົນທາງກໍບໍ່ດີ ບັນຫາສັງຄົມ ບັນຫາ ຄືມັນຫຼາຍແຮງທຸກຄົນ ຊິໃຫ້ຂຽວເວົ້າເບິດມື້ກໍບໍ່ເບິດເນາະ ເລື່ອງແບບນີ້ມັນຫຼາຍເນາະ. ມັນເປັນບັນຫາທີ່ຊຳເຮື້ອມາຫຼາຍປີ ມັນແກ້ບໍ່ຕົກ ແລະ ມັນກໍເປັນບັນຫາທີ່ລັດບໍ່ໄດ້ເອົາໃຈໃສ່ ບໍ່ໄດ້ມີຈຸດປະສົງທີ່ວ່າຢາກຈະແກ້ບັນຫາພວກນີ້ເລີຍເນາະ. ເຫັນປະຊາຊົນຕົວເອງນີ້ ໂອ້ຍ ຄືເປັນຜັກເປັນຫຍ້ານີ້ເນາະ. ໂຮງໝໍນີ້ກໍຄືເປັນປັດໄຈພື້ນຖານຂອງການດຳລົງຊີວິດເຮົາເລີຍໄດ໋ທຸກຄົນເນາະ. ປັດໄຈພື້ນຖານທີ່ຄົນເຮົາຄວນມີ ທຸກຄົນເກີດມາຕ້ອງໄດ້ມີເນາະ ກໍຄື ໜຶ່ງ ຢາປົວພະຍາດເນາະ, ສອງ ທີ່ຢູ່ອາໄສ, ສາມ ເຄື່ອງນຸ່ງຫົ່ມ, ສີ່ ອາຫານການກິນເນາະ ມັນຕ້ອງມີເນາະ. ໝໍໄທເຂົາໃຫ້ຄວາມສຳຄັນ ລັດຖະບານໄທເຂົາໃຫ້ຄວາມສຳຄັນກັບປະຊາຊົນ ເຂົາດູແລປະຊາຊົນ ເຂົາບໍ່ໄດ້ກິນເງິນພາສີປະຊາຊົນເສຍຖິ້ມລ້າໆເນາະ. ຈະລິຍະທຳເຂົາມີເນາະ ຈັນຍາບັນເຂົາມີເນາະ. ເປັນໝໍກໍຕ້ອງຊ່ວຍເຫຼືອປະຊາຊົນ ເປັນລັດຖະບານກໍຕ້ອງເບິ່ງແຍງປະຊາຊົນ ບໍ່ແມ່ນມາທຳລາຍປະຊາຊົນ ໂກງກິນຊາດບ້ານເມືອງ ປະຊາຊົນເດືອດຮ້ອນ. ແລະກໍພວກທີ່ອອກມາປົກປ້ອງລັດຖະບານໂກງກິນຊາດບ້ານເມືອງ ຫົວປອດ ມຶງກໍຍັງໜີບໍ່ພົ້ນປະເທດເສລີເນາະ. ມຶງເກັ່ງແທ້ ມຶງຄືບໍ່ກັບໄປຢູ່ກັບລາວແດງຢູ່ປະເທດພຸ້ນ ບອກວ່າປະເທດຕົວເອງດີ. ເບິ່ງທຳໄມຊຸມື້ນີ້ນະ ມີແຕ່ຄົນຈີນເນາະ ມາຢູ່ປະເທດລາວຫັ້ນ.